ສະບາຍດີທ່ານຜູ້ຊົມທີ່ເຄົາລົບ, ຕ້ອນຮັບທ່ານຜູ້ຊົມເຂົ້າສູ່ຂ່າວພາກທ່ຽງຈາກຫ້ອງຂ່າວໂທລະພາບແຫ່ງຊາດລາວ. ພົບກັນໃນທ່ຽງຂອງວັນພຸດທີ 10 ທັນວາ 2025 ຮັບໜ້າທີ່ລາຍງານຂ່າວພາກນີ້ ຂ້າພະເຈົ້າ ສຸລິວັນ ພົນຢ້ຽມ. ເຊິ່ງຂ່າວພາກທ່ຽງມື້ນີ້ ເຮົາກໍມີຫຼາຍຂ່າວທີ່ສຳຄັນມານຳສະເໜີ, ທັງຂ່າວພາຍໃນ, ຂ່າວຕ່າງປະເທດ, ພ້ອມດ້ວຍຂ່າວກິລາ. ທຳອິດນີ້ໄປທີ່ສະຫາຍ ຄຳພັນ ພົມມະທັດ ປະທານອົງການກວດກາແຫ່ງລັດ ແລະ ຫົວໜ້າອົງການຕ້ານການສໍ້ລາດບັງຫຼວງຂັ້ນສູນກາງ ໄດ້ໃຫ້ສຳພາດຕໍ່ສື່ມວນຊົນ ເນື່ອງໃນໂອກາດສະເຫຼີມສະຫຼອງວັນຕ້ານການສໍ້ລາດບັງຫຼວງສາກົນຄົບຮອບ 22 ປີ. ໃນໂອກາດນີ້, ສະຫາຍ ຄຳພັນ ພົມມະທັດ ປະທານອົງການກວດກາແຫ່ງລັດ ແລະ ຫົວໜ້າອົງການຕ້ານການສໍ້ລາດບັງຫຼວງຂັ້ນສູນກາງ ໄດ້ມີຄຳເຫັນ ແລະ ໃຫ້ທັດສະນະວ່າ ບັນຫາການສໍ້ລາດບັງຫຼວງເກີດຂຶ້ນໃນກົງຈັກການຈັດຕັ້ງລັດ, ເອກະຊົນ ແລະ ສັງຄົມ ເປັນໄພອັນຕະລາຍທີ່ສົ່ງຜົນກະທົບ, ສ້າງຄວາມເສຍຫາຍ ແລະ ກົດໜ່ວງຖ່ວງດຶງທີ່ຮ້າຍແຮງຕໍ່ກັບການພັດທະນາເສດຖະກິດສັງຄົມຂອງປະເທດຕ່າງໆ, ບໍ່ວ່າຈະເປັນປະເທດນ້ອຍ ຫຼື ໃຫຍ່, ປະເທດທຸກຍາກ ຫຼື ຮັ່ງມີກໍຕາມ, ສາມາດບັ່ນທອນປະສິດທິພາບຂອງອົງການອຳນາດລັດ ແລະ ສົ່ງຜົນສະທ້ອນສະຖຽນລະພາບທາງດ້ານການເມືອງຂອງປະເທດນັ້ນໆ ແລະ ປັດຈຸບັນບັນຫານີ້ໄດ້ກາຍເປັນໜຶ່ງໃນອາຊະຍາກຳທີ່ສາມາດເປັນເຄືອຂ່າຍລະຫວ່າງປະເທດ. ດັ່ງນັ້ນ, ປະຊາຄົມສາກົນຈຶ່ງມີຄວາມຈຳເປັນຕ້ອງໄດ້ຄົ້ນຄວ້າ, ສ້າງກອບກົດໝາຍສາກົນໃຫ້ເປັນບ່ອນອີງໃນການຮ່ວມມືສະກັດກັ້ນ ແລະ ຕ້ານການສໍ້ລາດບັງຫຼວງ. ຈາກນັ້ນ, ອົງການສະຫະປະຊາຊາດໄດ້ອອກຍັດຕິ 55/61 ໃນປີ 2000 ກຳນົດຄວາມຈຳເປັນຂອງການສ້າງກົດໝາຍສາກົນ ແລະ ສົນທິສັນຍາສະຫະປະຊາຊາດ ວ່າດ້ວຍການຕ້ານການສໍ້ລາດບັງຫຼວງ ຈຶ່ງໄດ້ຖືກຮັບຮອງຢ່າງເປັນເອກະສັນໃນປີ 2002. ໄດ້ເລີ່ມເປີດໃຫ້ປະເທດຕ່າງໆລົງນາມເຂົ້າເປັນພາຄີໃນປີ 2003. ສຳລັບສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແມ່ນໄດ້ລົງນາມໃນປີ 2003 ແລະ ໄດ້ໃຫ້ສັດຕະຍາບັນໃນປີ 2009. ອົງການສະຫະປະຊາຊາດຍັງໄດ້ອອກຍັດຕິ 58/4 ກຳນົດເອົາວັນທີ 9 ທັນວາຂອງທຸກໆປີ ເປັນວັນສ້າງຕັ້ງການສໍ້ລາດບັງຫຼວງສາກົນ. ນັບແຕ່ນັ້ນມາ, ວັນທີ 9 ທັນວາ ຈຶ່ງໄດ້ກາຍເປັນວັນແຫ່ງຄວາມສາມັກຄີ ເພື່ອຕ້ານການສໍ້ລາດບັງຫຼວງຂອງບັນດາປະຊາຊາດໃນໂລກ. ສຳລັບຢູ່ປະເທດເຮົາ, ການສະເຫຼີມສະຫຼອງວັນຕ້ານການສໍ້ລາດບັງຫຼວງສາກົນປະຈຳປີ 2025 ນີ້ ແມ່ນພາຍໃຕ້ຄຳຂວັນ ສາມັກຄີກັບປະຊາຄົມໂລກ, ຮ່ວມໃຈກັນກັບໄວໜຸ່ມຕ້ານການສໍ້ລາດບັງຫຼວງ. ສປປ ລາວ ພວກເຮົາຍາມໃດກໍເຫັນໄດ້ເຖິງໄພອັນຕະລາຍຮ້າຍແຮງ ແລະ ເອົາໃຈໃສ່ສະກັດກັ້ນ ແລະ ຕ້ານການສໍ້ລາດບັງຫຼວງ, ໂດຍໄດ້ມີການກຳນົດນະໂຍບາຍ ແລະ ຍຸດທະສາດຕ້ານການສໍ້ລາດບັງຫຼວງ, ໄດ້ກຳນົດທີ່ຕັ້ງພາລະບົດບາດຂອງອົງການກວດກາແຫ່ງລັດເຂົ້າໃນລັດຖະທຳມະນູນ, ໄດ້ປັບປຸງກົດໝາຍວ່າດ້ວຍກວດກາລັດ, ກົດໝາຍຕ້ານການສໍ້ລາດບັງຫຼວງ, ໄດ້ກຳນົດມາດຕະການລົງໂທດໃນປະມວນກົດໝາຍອາຍາ, ກົດໝາຍ ແລະ ນິຕິກຳລຸ່ມກົດໝາຍທີ່ກ່ຽວຂ້ອງອື່ນໆ, ໄດ້ສ້າງຕັ້ງອົງການກວດກາລັດ ແລະ ຕ້ານການສໍ້ລາດບັງຫຼວງຢູ່ຂັ້ນສູນກາງ, ກະຊວງອົງການ, ແຂວງ, ນະຄອນຫຼວງ, ເມືອງ, ນະຄອນ ແລະ ຮາກຖານຕ່າງໆ, ໄດ້ມີການຮ່ວມມືແລກປ່ຽນບົດຮຽນປະສົບການກັບຕ່າງປະເທດ ໃນກອບຂອງສົນທິສັນຍາສະຫະປະຊາຊາດວ່າດ້ວຍການຕ້ານການສໍ້ລາດບັງຫຼວງ ຫຼື UNCAC, ASEAN Pact ແລະ ຮ່ວມມືສອງຝ່າຍກັບປະເທດໃກ້ຄຽງຫ້າປະເທດ ເຊັ່ນ ຮ່ວມມືກັບ ສສ ຫວຽດນາມ, ສປ ຈີນ, ລາຊະອານາຈັກກຳປູເຈຍ, ລາຊະອານາຈັກໄທ, ມຽນມາ ແລະ ອິນໂດເນເຊຍ. ຜ່ານການເຄື່ອນໄຫວວຽກງານກວດກາຕ້ານການສໍ້ລາດບັງຫຼວງໃນ 5 ປີຜ່ານມາ, ພວກເຮົາສາມາດຍາດໄດ້ຜົນສຳເລັດຫຼາຍດ້ານ ເປັນຕົ້ນ ໄດ້ສຳເລັດການຄົ້ນຄວ້າ, ສ້າງ ແລະ ປັບປຸງນິຕິກຳ, ອອກວາລະສານກວດກາ, ໄດ້ຮັບຕ້ອນ ແລະ ໃຫ້ຄຳປຶກສາແກ່ປະຊາຊົນ, ຮັບ ແລະ ຄົ້ນຄວ້າຄຳຮ້ອງຂອງປະຊາຊົນ, ກວດກາການບໍລິຫານລັດ, ໂດຍສະເພາະກວດກາບັນດາໂຄງການລົງທຶນຂອງລັດ, ກວດກາການຂຸດຄົ້ນ ແລະ ສົ່ງອອກແຮ່ທາດ, ກວດກາການນຳໃຊ້ກອງທຶນທາງ, ກວດກາກ່ຽວກັບການຄຸ້ມຄອງເຂດເສດຖະກິດພິເສດ, ກວດກາໂຄງການປັບປຸງກໍ່ສ້າງລະບົບນ້ຳປະປານະຄອນຫຼວງ, ກວດກາການນຳເຂົ້ານ້ຳມັນເຊື້ອໄຟທີ່ມີການຍົກເວັ້ນພາສີ, ກວດກາການຄຸ້ມຄອງ ແລະ ນຳໃຊ້ເງິນກູ້ຢືມຂອງລັດຖະບານ, ກວດກາການນຳເຂົ້າ ແລະ ຄຸ້ມຄອງສານເຄມີ, ກວດກາຖານລາຍຮັບຂອງຫົວໜ່ວຍທຸລະກິດ, ກວດກາການອອກໃບຕາດິນ ແລະ ການເສຍພາສີທີ່ດິນ, ກວດກາການນຳເຂົ້າພາຫະນະ, ຕິດຕາມຊຸກຍູ້ການຈ່າຍຄ່າຊົດເຊີຍໃຫ້ແກ່ປະຊາຊົນທີ່ໄດ້ຮັບຜົນກະທົບຈາກໂຄງການກໍ່ສ້າງທາງລົດໄຟລາວ-ຈີນ ແລະ ຫຼາຍໆຂົງເຂດທີ່ພວກເຮົາໄດ້ດຳເນີນການກວດກາໃນຕະຫຼອດຊຸມປີຜ່ານມາ. ຜ່ານມາ ອົງການກວດກາແຫ່ງລັດໄດ້ມີການກວດກາເຫັນໄດ້ເຖິງການລະເມີດລະບຽບກົດໝາຍໃນລະດັບຕ່າງໆ, ອັນນຳໄປເຖິງການດັດແກ້ມູນຄ່າໂຄງການລົງທຶນຕ່າງໆຂອງລັດໄດ້ເຖິງ 4000 ກວ່າຕື້ກີບ. ນອກນັ້ນ, ຍັງໄດ້ເຄື່ອນໄຫວວຽກງານສະກັດກັ້ນ ແລະ ຕ້ານການສໍ້ລາດບັງຫຼວງ, ໂດຍສຸມໃສ່ການໂຄສະນາເຜີຍແຜ່, ບັນລະຍາຍເອກະສານທີ່ກ່ຽວຂ້ອງໃນວຽກງານຕ້ານການສໍ້ລາດບັງຫຼວງ, ໄດ້ດຳເນີນການສືບສວນສອບສວນ 18 ເປົ້າໝາຍ, ມີຜູ້ກ່ຽວຂ້ອງ 334 ຄົນ, ການສືບສວນສອບສວນສຳເລັດ 13 ເປົ້າໝາຍ ແລະ ໄດ້ສະຫຼຸບສົ່ງໃຫ້ໄອຍະການແລ້ວ 86 ຄົນ, ສານຕັດສິນໄປແລ້ວ 23 ຄົນ ແລະ ແກ້ໄຂທາງບໍລິຫານ 207 ຄົນ, ສາມາດເກັບກູ້ຊັບສິນເງິນຄຳຄືນໃຫ້ລັດ ຈຳນວນ 232 ຕື້ກວ່າກີບ. ພ້ອມນັ້ນ, ຍູ້ແຮງ ແລະ ໃຫ້ທຸກກຳລັງເພື່ອດຳເນີນການຕິດຕາມກວດກາ, ສະກັດກັ້ນ ແລະ ຕ້ານການສໍ້ລາດບັງຫຼວງ ຕາມພາລະບົດບາດຂອງອົງການກວດກາ, ສົມທົບກັບອົງການຈັດຕັ້ງອື່ນໆ ແລະ ທົ່ວສັງຄົມ, ໂດຍປະຕິບັດຕາມຄຳຂວັນ ກວດກາທົ່ວເຖິງ, ເລິກເຊິ່ງ, ໂປ່ງໃສ, ແກ້ໄຂບັນຫາຖືກຕ້ອງ, ເດັດຂາດ, ທັນເວລາ ແລະ ເປັນທຳ, ຍົກສູງຄຸນສົມບັດສິນທຳປະຕິວັດ, ຈັນຍາບັນ, ຈັນຍາທຳ, ຄວາມຮູ້ຄວາມສາມາດຂອງພະນັກງານກວດກາ, ຫັນວຽກງານກວດກາ ແລະ ຕ້ານການສໍ້ລາດບັງຫຼວງເປັນທັນສະໄໝ, ຊຸກຍູ້ອົງການກວດກາພັກລັດແຕ່ລະຂັ້ນໃຫ້ເຄື່ອນໄຫວມີປະສິດທິຜົນສູງ, ນຳຄວາມຮັບຜິດຊອບການເມືອງຂອງບຸກຄົນກ່ຽວຂ້ອງ ເກັບກູ້ຜົນເສຍຫາຍໃຫ້ຄົບຖ້ວນ, ສ້າງເງື່ອນໄຂ ແລະ ຊຸກຍູ້ສົ່ງເສີມໃຫ້ສັງຄົມເຂົ້າຮ່ວມວຽກງານກວດກາ ແລະ ຕ້ານການສໍ້ລາດບັງຫຼວງຢ່າງຕັ້ງໜ້າ ແລະ ກວ້າງຂວາງ, ລົງເລິກການພົວພັນຮ່ວມມືກັບຕ່າງປະເທດ ແລະ ອື່ນໆ. ໃນຕອນຄ່ຳຂອງວັນທີ 9 ທັນວາ 2025 ໄດ້ມີພິທີສະເຫຼີມສະຫຼອງການສ້າງຕັ້ງສາຍພົວພັນການທູດລະຫວ່າງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ອາແຊກໄບຊານ ຄົບຮອບ 30 ປີ ຢູ່ທີ່ນະຄອນຫຼວງວຽງຈັນ. ໂດຍການເຂົ້າຮ່ວມຂອງທ່ານ ທອງສະຫວັນ ພົມວິຫານ ລັດຖະມົນຕີກະຊວງການຕ່າງປະເທດ ໃນນາມຕາງໜ້າລັດຖະບານແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ທ່ານ ເອລນູນ ມາມາດົກ ຮອງລັດຖະມົນຕີກະຊວງການຕ່າງປະເທດແຫ່ງສາທາລະນະລັດອາແຊກໄບຊານ ໃນນາມຕາງໜ້າລັດຖະບານແຫ່ງສາທາລະນະລັດອາແຊກໄບຊານ, ມີບັນດາທ່ານລັດຖະມົນຕີ, ເຈົ້າໜ້າທີ່ຂັ້ນສູງຂອງລາວ, ທູດຕານຸທູດປະຈຳລາວ ແລະ ຕາງໜ້າຈາກພາກສ່ວນຕ່າງໆທັງສອງຝ່າຍ. ໃນພິທີ, ທ່ານຮອງລັດຖະມົນຕີກະຊວງການຕ່າງປະເທດ, ທ່ານ ເອລນູ ມາມາດົກ ໄດ້ກ່າວເຖິງການສ້າງຕັ້ງສາຍພົວພັນທາງການທູດໃນວັນທີ 22 ພຶດສະພາ 1995 ແລະ ໄດ້ຮັກສາສາຍພົວພັນມິດຕະພາບ ຜ່ານການພົບປະຂອງສອງຝ່າຍໃນເວທີສາກົນ, ກອງປະຊຸມລະດັບສູງ ເຊັ່ນ ກອງປະຊຸມສຸດຍອດບຣິກ ໃນເດືອນຕຸລາ 2024 ທີ່ຜ່ານມາ, ມີການພົບປະລະຫວ່າງປະທານປະເທດຂອງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ສາທາລະນະລັດອາແຊກໄບຊານ. ຕັ້ງແຕ່ສະໄໝສະຫະພາບໂຊວຽດ ໄດ້ມີນັກສຶກສາລາວເກືອບ 2000 ຄົນ ໄປສຶກສາຢູ່ປະເທດອາແຊກໄບຊານ, ເຊິ່ງກາຍເປັນກຸ່ມນັກສຶກສາທີ່ໃຫຍ່ທີ່ສຸດໃນສະໄໝນັ້ນ. ນັກສຶກສາເຫຼົ່ານີ້ໄດ້ກາຍເປັນຂົວຕໍ່ລະຫວ່າງສອງປະເທດ. ສອງປະເທດໄດ້ເອົາໃຈໃສ່ຊຸກຍູ້ການຮ່ວມມືໃນຫຼາຍຂົງເຂດ, ເປັນຕົ້ນແມ່ນການພົວພັນຮ່ວມມືທາງດ້ານການເມືອງ, ເສດຖະກິດ, ການຄ້າ, ການລົງທຶນ, ການສຶກສາ, ການພົວພັນລະຫວ່າງປະຊາຊົນ ເພື່ອຊຸກຍູ້ສົ່ງເສີມການທ່ອງທ່ຽວ ແລະ ອື່ນໆ, ລວມເຖິງການຮ່ວມມື ແລະ ສະໜັບສະໜູນເຊິ່ງກັນແລະກັນໃນເວທີພາກພື້ນ ແລະ ສາກົນ. ໃນໂອກາດນີ້, ທ່ານ ທອງສະຫວັນ ພົມວິຫານ ໄດ້ຕາງໜ້າໃຫ້ແກ່ລັດຖະບານ ກໍຄືປະຊາຊົນແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ສະແດງຄວາມຂອບໃຈຕໍ່ລັດຖະບານ ແລະ ປະຊາຊົນອາແຊກໄບຊານ ທີ່ໄດ້ໃຫ້ການຮ່ວມມື ແລະ ສະໜັບສະໜູນສາທາລະນະລັດປະຊາທິປະໄຕປະຊາຊົນລາວໃນໄລຍະຜ່ານມາ, ໂດຍສະເພາະການພັດທະນາຊັບພະຍາກອນມະນຸດໃນເມື່ອກ່ອນ ກໍຄືການສະໜອງທຶນການສຶກສາ ແລະ ຝຶກອົບຮົມໃຫ້ແກ່ສາທາລະນະລັດປະຊາທິປະໄຕປະຊາຊົນລາວໃນປັດຈຸບັນ. ການສະເຫຼີມສະຫຼອງຄົບຮອບ 30 ປີ ແຫ່ງການສ້າງຕັ້ງສາຍພົວພັນການທູດລະຫວ່າງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ສາທາລະນະລັດອາແຊກໄບຊານໃນປີນີ້ ແມ່ນເຕັມໄປດ້ວຍບັນຍາກາດໄມຕີຈິດມິດຕະພາບອັນອົບອຸ່ນ ແລະ ມີຂຶ້ນໃນທ່າມກາງບັນຍາກາດທີ່ສາທາລະນະລັດປະຊາທິປະໄຕປະຊາ ຊົນລາວ ພວມສະເຫຼີມສະຫຼອງວັນຊາດຄົບຮອບ 50 ປີ ຢ່າງມີບັນຍາກາດອັນຟົດຟື້ນ ແລະ ຄວາມໝາຍສຳຄັນ. ສະຖານທູດຫວຽດນາມປະຈຳລາວ ປາຖະກະຖາມູນເຊື້ອສອງວັນປະຫວັດສາດສຳຄັນຂອງຊາດລາວ, ໂດຍຜູ້ເຂົ້າຮ່ວມໄດ້ຮັບຮູ້ເຊື່ອມຊຶມເຂົ້າໃຈຢ່າງເລິກເຊິ່ງເຖິງບັນດາເຫດການການເຄື່ອນໄຫວໃນແຕ່ລະໄລຍະບົນເສັ້ນທາງອັນລະອິດລະອ້ຽວ, ການເສຍສະຫຼະເລືອດເນື້ອເພື່ອການປະຕິວັດ, ເຊິ່ງມັນໄດ້ເປັນຂີດໝາຍແຫ່ງໄຊຊະນະຂອງການຕໍ່ສູ້ກູ້ຊາດອັນພິລະອາດຫານ. ວັນທີ 9 ທັນວາ 2025 ສະຖານທູດຫວຽດນາມປະຈຳລາວ ໄດ້ຈັດປາຖະກະຖາສອງວັນສຳຄັນຂອງຊາດ ຄື ວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຄົບຮອບ 50 ປີ ແລະ ວັນຄ້າຍວັນເກີດປະທານໄກສອນ ພົມວິຫານ ຄົບຮອບ 105 ປີ. ໃຫ້ກຽດປາຖະກະຖາໂດຍສະຫາຍ ສົມສະຫວາດ ເລັ່ງສະຫວັດ ອະດີດກຳມະການກົມການເມືອງສູນກາງພັກ, ອະດີດຮອງນາຍົກລັດຖະມົນຕີ, ໂດຍມີສະຫາຍ ຫງວຽນ ມິງເຕີມ ເອກອັກຄະລັດຖະທູດວິສາມັນຜູ້ມີອຳນາດເຕັມແຫ່ງສາທາລະນະລັດສັງຄົມນິຍົມຫວຽດນາມປະຈຳລາວ, ພ້ອມດ້ວຍພະນັກງານ ແລະ ພາກສ່ວນຕ່າງໆ ອ້ອມຂ້າງສະຖານທູດຫວຽດນາມປະຈຳລາວເຂົ້າຮ່ວມ. ສະຫາຍ ສົມສະຫວາດ ເລັ່ງສະຫວັດ ໄດ້ຍົກໃຫ້ເຫັນເຖິງມູນເຊື້ອຄວາມເປັນມາຂອງວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຄົບຮອບ 50 ປີ ແລະ ວັນຄ້າຍວັນເກີດປະທານໄກສອນ ພົມວິຫານ ຄົບຮອບ 105 ປີ, ເຊິ່ງໄດ້ຍົກໃຫ້ເຫັນເຫດການປະຫວັດສາດ ທີ່ໄປທີ່ມາ, ຄວາມໝາຍປະຫວັດສາດຂອງຊາດລາວເຮົາ, ປະຫວັດມູນເຊື້ອຕ່າງໆຂອງສອງວັນດັ່ງກ່າວ, ເພື່ອໃຫ້ຜູ້ເຂົ້າຮ່ວມໄດ້ຮັບຮູ້ເຊື່ອມຊຶມເຂົ້າໃຈຢ່າງເລິກເຊິ່ງເຖິງບັນດາເຫດການການເຄື່ອນໄຫວແຕ່ລະໄລຍະບົນເສັ້ນທາງອັນລະອິດລະອ້ຽວ, ເສຍສະຫຼະເລືອດເນື້ອເພື່ອການປະຕິວັດ, ເຊິ່ງມັນໄດ້ເປັນຂີດໝາຍແຫ່ງໄຊຊະນະຂອງການຕໍ່ສູ້ກູ້ຊາດອັນພິລະອາດຫານ, ນ້ຳໃຈອັນບໍລິສຸດຜຸດຜ່ອງ ດ້ວຍຄວາມສາມັກຄີ ແລະ ເສຍສະຫຼະເພື່ອປະເທດຊາດ. ພາຍໃຕ້ການນຳພາຂອງພັກປະຊາຊົນປະຕິວັດລາວ ສາມາດປົດປ່ອຍປະເທດຊາດໄດ້ຢ່າງສົມບູນ ແລະ ສະຖາປະນາເປັນປະເທດສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃນວັນທີ 2 ທັນວາ 1975 ແລະ ເພື່ອລະນຶກເຖິງຄຸນງາມຄວາມດີ, ທັງເປັນການສະແດງຄວາມກະຕັນຍູຮູ້ບຸນຄຸນຕໍ່ປະທານໄກສອນ ພົມວິຫານ ຜູ້ນຳທີ່ແສນເຄົາລົບຮັກຂອງປວງຊົນລາວທັງຊາດ, ໂດຍພາຍໃຕ້ການນຳພາຕໍ່ສູ້ປົດປ່ອຍຊາດ, ປົກປັກຮັກສາ ແລະ ພັດທະນາປະເທດຊາດ, ປະທານໄກສອນ ພົມວິຫານ ໄດ້ກາຍເປັນຕົວແທນລວມຍອດແຫ່ງຄວາມຮັກ ແລະ ເປັນສັນຍະລັກແຫ່ງຊາດລາວວິລະຊົນ. ຄົນລາວພິລະອາດຫານ ເປັນນັກການເມືອງທີ່ສະຫຼາດສ່ອງໃສ, ເປັນນາຍທະຫານທີ່ປີຊາສາມາດ, ເປັນນັກທິດສະດີແນວຄິດທີ່ຍິ່ງໃຫຍ່ຂອງຊາດລາວ ແລະ ພັກໄດ້ວາງແນວທາງປ່ຽນແປງໃໝ່ຮອບດ້ານ, ໂດຍເລີ່ມຈາກການປ່ຽນແປງດ້ານເສດຖະກິດ, ຊຸກຍູ້ວຽກງານຫັນສູ່ອຸດສາຫະກຳທັນສະໄໝ ແລະ ສືບຕໍ່ຮັດແໜ້ນສາຍພົວພັນກັບບັນດາປະເທດເພື່ອນມິດຍຸດທະສາດ ໃຫ້ນັບມື້ມີຄວາມແໜ້ນແຟ້ນ ແລະ ຂະຫຍາຍຕົວຂຶ້ນຢ່າງບໍ່ຢຸດຢັ້ງ. ທ່ານຜູ້ຊົມ, ທະນາຄານຄຳລາວຈຳກັດ ສະເຫຼີມສະຫຼອງຄົບຮອບ 1 ປີ ແຫ່ງການສ້າງຜົນສຳເລັດອັນໂດດເດັ່ນໃນການຈັດຕັ້ງລະບົບຄຳແຫ່ງຊາດ. ພິທີສະເຫຼີມສະຫຼອງວັນສ້າງຕັ້ງທະນາຄານຄຳຄົບຮອບ 1 ປີ ຈັດຂຶ້ນໃນວັນທີ 5 ທັນວາຜ່ານມາ, ໂດຍມີທ່ານ ສຸລິສັກ ທຳນຸວົງ ຮອງຜູ້ອຳນວຍການທະນາຄານແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ທ່ານ ຈັນສະແຫວງ ບຸນຍົງ ຮອງລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ, ມີບັນດາປະທານຜູ້ອຳນວຍການ, ຄະນະຜູ້ບໍລິຫານ, ຜູ້ຕາງໜ້າຈາກສະມາຄົມຄຳລາວ, ບັນດາທະນາຄານ, ຮ້ານຄຳ ແລະ ວິສາຫະກິດຜູ້ປະກອບການທີ່ເປັນຄູ່ຮ່ວມມືຂອງທະນາຄານຄຳເຂົ້າຮ່ວມ. ທ່ານ ຈັນທອນ ສິດທິໄຊ ຜູ້ອຳນວຍການທະນາຄານຄຳລາວຈຳກັດ ກ່າວວ່າ, ທະນາຄານຄຳລາວ ເປັນທະນາຄານແຫ່ງທຳອິດ ໃນພາກພື້ນອາຊີຕາເວັນອອກສຽງໃຕ້ ທີ່ສຸມໃສ່ທຸລະກິດຄຳໂດຍສະເພາະ, ໄດ້ສ້າງຕັ້ງຂຶ້ນຢ່າງເປັນທາງການໃນວັນທີ 3 ທັນວາ ປີ 2024 ໂດຍມີເປົ້າໝາຍຫຼັກຄື ການສ້າງລະບົບການເງິນຄຳທີ່ໄດ້ມາດຕະຖານ, ຮັບປະກັນສະຖຽນລະພາບຂອງຄ່າເງິນກີບ ແລະ ຊຸກຍູ້ການສ້າງທຶນສຳຮອງແຫ່ງຊາດ. ຫຼັງຈາກເປີດດຳເນີນການໄດ້ 1 ປີ, ທະນາຄານຄຳລາວ ໄດ້ສ້າງຜົນສຳເລັດອັນໂດດເດັ່ນຫຼາຍດ້ານ, ເຊິ່ງເປັນການຢັ້ງຢືນເຖິງບາດກ້າວອັນສຳຄັນໃນການພັດທະນາເສດຖະກິດການເງິນຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຄື ໃນໄລຍະ 6 ເດືອນທຳອິດຂອງການດຳເນີນງານ, ທະນາຄານຄຳລາວສາມາດລະດົມຄຳໄດ້ປະມານ 500 ຫາ 600 ກິໂລ ຈາກຄອບຄົວ ແລະ ພາກສ່ວນເອກະຊົນ. ຄວາມສຳເລັດນີ້ສະແດງໃຫ້ເຫັນເຖິງຄວາມໄວ້ເນື້ອເຊື່ອໃຈຂອງປະຊາຊົນ ຕໍ່ລະບົບການເກັບຮັກສາ ແລະ ການຄ້າຄຳທີ່ເປັນທາງການ. ທະນາຄານໄດ້ເປີດບັນຊີເງິນຝາກຄຳໃຫ້ແກ່ລູກຄ້າແລ້ວຫຼາຍກວ່າ 2,000 ບັນຊີ ແລະ ມີອັດຕາການເພີ່ມຂຶ້ນຂອງບັນຊີໃໝ່ປະມານ 10 ບັນຊີຕໍ່ມື້. ທະນາຄານຄຳລາວໄດ້ໃຊ້ຕູ້ຂາຍຄຳອັດຕະໂນມັດ ເຊິ່ງເປັນການບໍລິການໃໝ່ທີ່ຊ່ວຍໃຫ້ປະຊາຊົນສາມາດຊື້ຂາຍຄຳແທ່ງນ້ຳໜັກ 1 ກິໂລກຣາມ, 7.5 ກຣາມ ແລະ 15 ກຣາມ, 30 ກຣາມ ໄດ້ຢ່າງສະດວກສະບາຍ ຄືຄ້າຍຄືກັບຕູ້ ATM ທົ່ວໄປ. ໄດ້ເປີດໂຕແອັບພລິເຄຊັນການເງິນຄຳຜ່ານມືຖື ເພື່ອຂະຫຍາຍຊ່ອງທາງການລົງທຶນຄຳດິຈິຕອນທີ່ທັນສະໄໝ ແລະ ປອດໄພ, ສ້າງໂຮງງານຫຼອມຄຳທັນສະໄໝທີ່ກຳລັງການຜະລິດສູງເຖິງ 150 ໂຕນຕໍ່ປີ, ເຊິ່ງຈະເປັນການຍົກລະດັບມາດຕະຖານຄຳລາວ ແລະ ເຮັດໃຫ້ທະນາຄານສາມາດດຶງດູດກຸ່ມລູກຄ້າເປັນຜູ້ຂຸດຄົ້ນຄຳ. ການສ້າງຕັ້ງທະນາຄານຄຳລາວໄດ້ມີບົດບາດສຳຄັນໃນການປະກອບສ່ວນເຂົ້າໃນການແກ້ໄຂຄວາມຫຍຸ້ງຍາກດ້ານເສດຖະກິດການເງິນຂອງຊາດ, ກາຍເປັນກົນໄກຫຼັກໃນການສ້າງ ແລະ ຮັກສາທຶນສຳຮອງຄຳຂອງຊາດ ທີ່ມີຄວາມສຳຄັນຕໍ່ການຄ້ຳປະກັນຄວາມໝັ້ນຄົງທາງດ້ານການເງິນ, ສ້າງສະຖຽນລະພາບໃຫ້ຄ່າເງິນກີບ ໂດຍການເຮັດໃຫ້ການຄ້າ ແລະ ການລົງທຶນໃນຄຳມີຄວາມໂປ່ງໃສ ແລະ ໄດ້ມາດຕະຖານສາກົນ, ໂດຍຈະຊ່ວຍສ້າງຄວາມເຊື່ອໝັ້ນ ແລະ ຫຼຸດຜ່ອນຄວາມຜັນຜວນຂອງຄ່າເງິນກີບ. ທະນາຄານຄຳລາວຍັງໄດ້ສົ່ງເສີມອຸດສາຫະກຳຄຳພາຍໃນ ເພື່ອຂະຫຍາຍ ແລະ ສ້າງຕັ້ງຄຳລາວໃຫ້ເປັນສູນກາງໃນພາກພື້ນ ແລະ ສາກົນໃນການຄ້າ ແລະ ຫຼອມຄຳ, ໂດຍຈັດກິດຈະກຳສຳຄັນເຊັ່ນ ງານເທດສະການຄຳລາວ ລາວໂກລເຟສຕິວັລ 2025 ເປັນຄັ້ງທຳອິດ. ທ່ານຜູ້ຊົມ, ນະຄອນຫຼວງວຽງຈັນຈະເປີດບ້ານຂະບວນການສັກວັກຊີນປ້ອງກັນພະຍາດມະເຮັງປາກມົດລູກ HPV 2025 ເຊິ່ງພາຍຫຼັງເປີດຂະບວນການແລ້ວ, ທີມງານແພດໝໍຈະລົງສັກຢາໃຫ້ແກ່ເດັກຍິງເປົ້າໝາຍທີ່ມີອາຍຸ 10 ປີ ຕາມສະຖານທີ່ໂຮງຮຽນປະຖົມທົ່ວນະຄອນຫຼວງວຽງຈັນ ລວມທັງໝົດເກືອບ 500 ແຫ່ງ. ໃນຕອນເຊົ້າຂອງວັນທີ 9 ທັນວາ 2025 ນີ້, ນະຄອນຫຼວງວຽງຈັນໄດ້ຈັດພິທີເປີດຂະບວນການໃຫ້ວັກຊີນປ້ອງກັນພະຍາດມະເຮັງປາກມົດລູກ HPV 2025 ຢ່າງເປັນທາງການ, ໂດຍມີທ່ານ ພູວົງ ວົງຄຳຊາວ ຮອງເຈົ້າຄອງນະຄອນຫຼວງວຽງຈັນ, ປະທານຄະນະກຳມາທິການເພື່ອສຸຂະພາບແມ່ ແລະ ເດັກນະຄອນຫຼວງວຽງຈັນ, ດຣ ໄຊຍະວົງ ດວງມະນີ, ຮອງຫົວໜ້າພະແນກສາທາລະນະສຸກນະຄອນຫຼວງວຽງຈັນ, ທ່ານຫົວໜ້າຫ້ອງການກະຊວງສາທາລະນະສຸກ, ຄະນະກຳມາທິການເພື່ອແມ່ ແລະ ເດັກ ແລະ ສົ່ງເສີມຄວາມກ້າວໜ້າແມ່ຍິງ, ຄູ່ຮ່ວມພັດທະນາ, ບັນດາຂະແໜງການທີ່ກ່ຽວຂ້ອງນະຄອນຫຼວງວຽງຈັນ, ແພດໝໍ, ຄູອາຈານ ແລະ ນັກຮຽນຍິງເຂົ້າຮ່ວມ. ທ່ານ ພູວົງ ວົງຄຳຊາວ ໄດ້ກ່າວສະແດງຄວາມຊົມເຊີຍມາຍັງອົງການຈັດຕັ້ງສາກົນ ເປັນຕົ້ນ ອົງການອະນາໄມໂລກ ແລະ ອົງການກາວີທີ ທີ່ໃຫ້ການສະໜັບສະໜູນໃນພິທີເປີດຂະບວນການຄັ້ງນີ້, ເຊິ່ງປີນີ້ເປັນປີແຫ່ງການສະເຫຼີມສະຫຼອງວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຄົບຮອບ 50 ປີ, ເປັນວັນທີ່ມີຄວາມໝາຍສຳຄັນຂອງຊາດລາວ, ຕິດພັນກັບການເຕີບໃຫຍ່ຂະຫຍາຍຕົວທາງດ້ານວຽກງານສາທາລະນະສຸກ, ກໍຄືວຽກງານກັນພະຍາດ ແລະ ການຫຼຸດຜ່ອນອັດຕາການເຈັບເປັນ ແລະ ການເສຍຊີວິດຂອງແມ່ ແລະ ເດັກ ຈາກພະຍາດທີ່ສາມາດປ້ອງກັນດ້ວຍວັກຊີນ. ໃນລາວເຮົາມີແມ່ຍິງລາວປະມານ 300 ກວ່າຄົນເປັນມະເຮັງປາກມົດລູກໃນແຕ່ລະປີ ທີ່ເກີດຈາກເຊື້ອໄວຣັສ HPV ເຊິ່ງເປັນອັນດັບສອງຮອງຈາກມະເຮັງເຕົ້ານົມ. ພັກ ແລະ ລັດຖະບານລາວໄດ້ມີຄວາມພະຍາຍາມເອົາໃຈໃສ່ສົ່ງເສີມ ແລະ ເອົາໃຈໃສ່ໃນການຮັກສາສຸຂະພາບໃຫ້ແກ່ແມ່ຍິງ ເພື່ອໃຫ້ແມ່ຍິງໄດ້ເຂົ້າເຖິງການດູແລສຸຂະພາບທີ່ຖືກຕ້ອງ ໃຫ້ເດັກຍິງອາຍຸ 10 ປີໃນທົ່ວປະເທດ ເລີ່ມແຕ່ປີ 2020 ເປັນຕົ້ນມາຮອດປັດຈຸບັນ, ທັງນີ້ເພື່ອຫຼຸດຜ່ອນອັດຕາການເຈັບເປັນ ແລະ ການເຕີບໂຕ ແລະ ການຕາຍຂອງແມ່ຍິງໃນແຕ່ລະປີ. ດ້ານ ດຣ ໄຊຍະວົງ ດວງມະນີ ກ່າວວ່າ, ວັກຊີນ HPV ແມ່ນມີປະສິດທິພາບສູງ ແລະ ປອດໄພສູງ. ພາຍຫຼັງຂະບວນການ ພາຍຫຼັງເປີດຂະບວນການແລ້ວ, ທີມງານແພດໝໍຈະລົງສັກວັກຊີນໃຫ້ແກ່ເດັກຍິງເປົ້າໝາຍທີ່ມີອາຍຸ 10 ປີ ຕາມສະຖານທີ່ໂຮງຮຽນປະຖົມທົ່ວນະຄອນຫຼວງວຽງຈັນ ຄື ເມືອງຈັນທະບູລີ 38 ແຫ່ງ, ເມືອງສີໂຄດຕະບອງ 72 ແຫ່ງ, ເມືອງໄຊເສດຖາ 62 ແຫ່ງ, ເມືອງສີສັດຕະນາກ 43 ແຫ່ງ, ເມືອງນາຊາຍທອງ 53 ແຫ່ງ, ເມືອງໄຊທານີ 100 ກວ່າແຫ່ງ, ເມືອງຫາດຊາຍຟອງ 52 ແຫ່ງ, ເມືອງສັງທອງ 33 ແຫ່ງ ແລະ ເມືອງປາກງື່ມ 49 ແຫ່ງ, ລວມເກືອບ 500 ແຫ່ງ ໃນຈຳນວນເປົ້າໝາຍຕົວຈິງ 8,000 ກວ່າຄົນ. ທ່ານຜູ້ຊົມທີ່ເຄົາລົບ, ຈາກນີ້ຈະພັກກັນກ່ອນ, ໄລຍະຕໍ່ໄປຍັງມີສະຖານະການຂ່າວຕ່າງປະເທດ ພ້ອມດ້ວຍຂ່າວກິລາມານຳສະເໜີ.